ພໍ້ກັນອີກແລ້ວເນາະ. ຫິວເຂົ້າ ແຖມອາກາດກໍຮ້ອນໆ. ມື້ນີ້ເຮົາຊິພາກັນກິນເຂົ້າຢູ່ໃສ? ໄປອັນ ຮ້ານຫວຽດນະ ຮ້ານອາຫານຫວຽດນະ ຢູ່ອັນ ຢູ່ຫວຽດຫວາ? ໂອ້ຍ ລາວນີ້ແຫຼະ ແຕ່ເປັນຮ້ານອາຫານຫວຽດນາມ. ອາຫານຫວຽດນາມນະ. ໂອ້ ມື້ນີ້ ເປີດໃໝ່ ມື້ນີ້ແບບມາແນວໄຮໂຊໜ້ອຍໜຶ່ງເນາະ ຈະໄປກິນອາຫານຫວຽດ. ຫ້ອງແອຫຼູຫຼາໄຮໂຊ ແຕ່ວ່າຢູ່ແຖວອັນ ແລ້ວມັນຄືເປັນຈັ່ງຊີ້ວະ? ແຖວອີ່ຫຍັງວະ ລືມໄປເດນີ້. ແຖວປ້ຳນ້ຳມັນພາສ ຂົວຫຼວງ. ແຖວຂົວຫຼວງ ແຖວຂົວຫຼວງ. ແມ່ນ. ຮ້ານນີ້ຫາກໍເປີດຫວາ? ຄືບໍ່ເຄີຍໄດ້ຍິນ. ຮອຍອັນ ຮອຍອັນ ຮອຍອັນເນາະ. ຟັງແຕ່ຊື່ກໍຫຼູຫຼາ. ມື້ນີ້ເຮົາຈະມາແບບກິນແນວແຊບໆ ຍົວໆ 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 ຈ້າ. ໄປ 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 ໄປເລີຍ. ມັນບໍ່ແມ່ນນະ ມັນບໍ່ແມ່ນ. ຕອນນີ້ເຮົາມາຮອດແລ້ວ ຮ້ານຫຍັງເກາະ? ຮ້ານ ຮອຍອັນ ຮອຍອັນ ອາຫານຫວຽດນາມ. ຮ້ານອາຫານຫວຽດນາມເນາະ. ດຽວນີ້ຄືຊິເປັນເມນູແນະນຳເພິ່ນເນາະ. ມີຫຍັງແດ່ບໍ່ນີ້? ອົບຂາໝູ ມີບໍຄໍ ບໍ່ຮູ້ຈັກຢ່າງດອກ. ດຽວເຮົາເຂົ້າໄປຊິມຢູ່ໃນກໍໄດ້. ມັນຈະແຊບບໍ່? ອ້າວ ເລີກບໍ່ໄດ້ ຢູ່ຂ້າງ. ເມກັສ ທັກທາຍໄດ້ໄໝ? ທັກທາຍກ້ອງໄດ້ໄໝ? ມາຕາມຫາແມ່. ຕາມຫາແມ່ໄປ. ເຮີ້ຍ ເຮີ້ຍ ຍິ້ມຫຼໍ່ ຍິ້ມຫຼໍ່ ຕົບມື ຕົບມືໄວ້ ມັນຊ້ອມ ຊ້ອມໄດ້ ຊ້ອມໄດ້. ມີອັນນັ້ນບໍ່ ເມນູແນະນຳ? ມັນໂກລອກ ມັນໂກລອກ ເອົາມາເປັນແປ້ງຂາວ ແປ້ງ ອໍ ມັນໂກລອກອັນນັ້ນກໍໄດ້. ໄດ້ ໄດ້ນະ ເຈົ້ານີ້ ເອົາແນະນຳ ເອົາແນະນຳນີ້ ບໍ່ໄດ້ໃຈງ່າຍເດ້ ແນະນຳນີ້ລະ. ຍັງອີກ ມັນໂກລອກ ໄດ້ຍັງ ໄດ້ຍັງ ສັ່ງໃຫ້ເຂົາ ມີບັນບຸນໜຶ່ງ ມັນໂກລອກ ບັນບຸນໜຶ່ງ ຕົວນີ້ ບີບຸນ ໂອ້ ມັນມີບີກັບບໍເດ້ ຄັກແນ່ເດ້. ເອົາຫຍັງກໍໄດ້ທີ່ມັນເປັນໜ້າແບບນີ້. ຄັນບໍ່ບຸນເປັນຫຍັງ? ເອົາຫຍັງອີກອັນນັ້ນ? ອັນນີ້ຫາໄປກິນນະ. ບໍ່ ບໍ່ ບໍ່. Nope. ກະຕຽນຫີນອາລາດິນ. ແມ່ນຫຍັງເກາະນີ້ ເຂົາເອີ້ນວ່າແມ່ນຫຍັງເກາະນີ້? ບໍ່ບຸນ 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 ມີບຸນຫຼືວ່າບໍ່ບຸນປະ? ດຽວເອົາໃໝ່ດູ. ດູປາກເກມນະຄະ. ເຈີກັນ ເດີໆ. ມາເບິ່ງຢູ່ແທ້. ແມ່ນມັນກາຍແລ້ວ ໂອເຄ ແຄ່ກະແບກ ເປັນຖ້ວຍ. ໂອ້ ນີ້ໆ ເອົາມາແກງແບບບາງແກງນະຄະ. ພໍດີເລີຍ ຖ່າຍມີສອງຄົນເລີຍ. ອາກາດຮ້ອນແບບນີ້ເນາະ ຮ້ານເພິ່ນຈະເປີດແອ ເປີດແອກິນເຂົ້າໃນຫ້ອງແອ. ດີ. ຮ້ານອາຫານຫວຽດນາມ ຮ້ານອາຫານຫວຽດນາມທີ່ກໍ່ຕັ້ງໃຫຍ່ທີ່ສຸດຢູ່ວຽງ ໜ້າຈະໃຫຍ່. ເຄີຍມາ? ຕົກລົງມັນໃຫຍ່ບໍ່? ໃຫຍ່ໆ. ຫາເຄີຍມາບໍ່ນີ້? ຫາກໍເຄີຍມາ ເທື່ອໜຶ່ງ. ອາຫານຄ່ອນຂ້າງຫຼາຍ ອາຫານຫວຽດຄືວ່າຢາກວ່າຄົບເລີຍ. ແຕ່ອັນທີ່ເຮົາສັ່ງມາຕອນນີ້ແມ່ນອີ່ຫຍັງເກາະ? ບີບຸນ. ບີບຸນ ບີບຸນ. ຜັກບີບຸນ. ບີບຸນ. ດຽວໃຫ້ຕຸກຕາລອງຊິມເບິ່ງກໍໄດ້. ດຽວໃຫ້ຊິມ. ຊິມເນາະ ຊິມເລີຍ. ຊິມເລີຍ ຊິມເລີຍ ບໍ່ຖ້າ. ແລ້ວກິນຈັ່ງໃດ? ແຈ່ວຫວງ. ເອົາແຈ່ວຫວງ. ນີ້ຖາມຜູ້ສາວວ່າກິນຈັ່ງໃດ? ອັນນີ້ກິນຈັ່ງໃດ? ອັນນີ້ລະກິນຈັ່ງໃດ? ແຈ່ວຫວນເລີຍບໍ່? ແຈ່ວ. ເອົາ ເຮົາບໍ່ໄດ້ປຸງ. ເອົາໃສ່ ເອົາໃສ່. ອໍ ເປັນຈັ່ງຊັ້ນ ເປັນຈັ່ງຊັ້ນ. ໃສ່ເດີ ໝູກິນໄດ້ນີ້ແຫຼະ ໝູແຕ່ເອົາເຂົ້າປາກ. ໜ້າຕາງາມຢູ່ເດ້ເນາະ. ຕາມທີ່ເພິ່ນບອກມາ ໃສ່ ຕະກຽງແກ້ວວິເສດ. ລະຫວ່າງຈັ່ງໃດກໍຄົນຊິວະ. ແລ້ວກໍຄົນ ຄົນ ຄົນ ມາປ່ຽນກໍໄດ້ອັນນີ້ ໃສ່ແລ້ວ. ໃສ່ແລ້ວ. ມາລອງ ລອງ ອັນນີ້ກິນກັນເລີຍນີ້. ກິນພະຍາອີກຕອນນີ້. ອັນນີ້ສະຫຼັດລາວຢູ່ຮ້ານອາຫານຫວຽດ. ສະຫຼັດລາວ ແຕ່ວ່າ ຢູ່ຮ້ານອາຫານ ຢູ່ຮ້ານອາຫານຫວຽດ. ເອີ ເອົາຕາມນັ້ນແຫຼະ ສະຫຼັດລາວ ແຕ່ວ່າຢູ່ຮ້ານອາຫານຫວຽດ. ຍອດສຸດ. ດຽວ ຍອດສຸດ. ລອງຊິມກ່ອນ ລອງຊິມກ່ອນ ເບິ່ງຍາກຊິມເບິ່ງ ຍາກແດ່ ຍາກແດ່. Nope. ເອົາມາໃສ່ຝືນກ່ອນ. ຢືມ ຢືມ ກຳໜຶ່ງ. ເປັນຈັ່ງໃດລົດຊາດ? ກອບເນາະ ມັນທອດ ຊີສຫຼາຍ. ເອີ ຮູ້ສຶກວ່າເລືອກແລ້ວ ເຮົາໃສ່ຊີສຫຼາຍ ເຮົາມາກິນເສັ້ນ. ເອົາປາກໄດ້ໄໝນີ້ນະ ມິດແທ້. ມີເມນູແຍກນະ ມີເຝີ ມີອາຫານຫວຽດນາມເລີຍນະ ແລ້ວກະອີ່ຫຍັງເກາະ ບັນຊົມ ບັນແຊວ ບັນກວນ ບັນບົວລອກ ແໜມເນືອງ. ໂຕແຊບຫວານ. ເອີ ເດີ ໂຕແຊບຫວານ ປຸ້ນ ມີເຂົ້າ. ເອີ ຄືແໜມເຂົ້າ ຜູ້ໃດມັກກິນອາຫານຫວຽດນາມ ມາກິນນີ້ໄດ້ເລີຍ ຄົບໝົດເລີຍ ຄົບທຸກຢ່າງ. ຮ້ານດຽວທີ່ຄົນອາຫານຫວຽດນາມຢູ່ວຽງຈັນນີ້ ມາລວມໄວ້ເລີຍ. ບັນແຊວແຖວຕັ້ງຕຳນານຢູ່ນີ້ນີ້ ບັນກວນ ເຝີແຊບ ແໜມເນືອງ ລວມເລີຍ ມີຈຸ້ມປາ ມີຫຍັງຄົບເລີຍ. ແຕ່ວ່າຮ້ານດຽວທີ່ຄົນອາຫານຫວຽດນາມ ມາກອງໄວ້ນີ້ໝົດເລີຍ. ເອົາງ່າຍມາບ່ອນດຽວນີ້ ອີ່ມ ຄົບເລີຍ ຢາກກິນຫຍັງກໍກິນ. ນ້ຳນາງເອກ ສຳລັບຄົນທີ່ຈະເປັນນາງເອກໃນມື້ນີ້ ນ້ຳສົ້ມ. ວ້າວ. ຈິບນ້ຳສົ້ມ ຈິບນ້ຳສົ້ມ ລອງ ລອງ. ວິທີຈິບນ້ຳສົ້ມ. ອັນນີ້ນ້ຳພະເອກ ນ້ຳພະເອກ ນ້ຳຄົນທຳມະດາ. ລອງ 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 ມາ ມາ. ບັນໂບລັອກ ບັນໂບລັອກ ຄ້າຍໆບັນກວດ ແຕ່ວ່າແປ້ງມັນໜ້າຈະຕ່າງກັບບັນກວດ. ກິນໄໝ ກິນໄໝ? ກິນໂລດ ໂລດ. ແລ້ວກໍ ຊີມ ຊີມ. ກິນຜັກຈະໄດ້ໂຕເລັວ ໆ ກິນຜັກຈະໄດ້ໂຕເລັວໆ. ຫວານ. ເຍີ້ມໆ ເຍີ້ມໆ. ມັກກິນແຈ່ວ ແຈ່ວລວກໃໝ່ໆເນາະ ກອບ ໆ ກອບໆ ເຍີ້ມໆ. ກິນເປັນຕາແຊບເນາະ. ດຽວຊິລອງພິສູດເບິ່ງ ບໍ່ຢາກເຊື່ອປານໃດ. ອີ່ຫຍັງເຈົ້າກໍວ່າແຊບເບິດແຫຼະ. ແຊບ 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 ບໍ່ ໂອ້ຍ ຖ້າບໍ່ແຊບເບິດກໍບໍ່ຕຸ້ຍ. ໃຫ້ຕຸ້ຍຢູ່ນີ້ກໍຍອມແຊບເບິດ. ຍັມມີ ຍັມມີ. ເປັນຈັ່ງໃດ? ແຊບບໍ່ລະ? ແຊບ ແປ້ງນຸ້ມ ແປ້ງນຸ້ມຫຼາຍໆ. ລືມລະ ລືມລະ ກວນທິດເໜືອ ກວນທິດເໜືອ. ລາວຄືຊິຄາໃຈນຳເຮົາ ຖາມຊື່ໆເມນູ ລອງມາຊິມເບິ່ງ. ທາງໃນນີ້ແມ່ນຫຍັງ? ກິນຄຳໃຫຍ່ເລີຍ. ເຮົາບໍ່ໄດ້ໃສ່ອັນນີ້ເດ້ຫວາ? ໃສ່ກໍໄດ້ ໃສ່ກໍໄດ້ ໃສ່ກໍໄດ້. ຫັ້ນແລ້ວຫວາ? ນີ້ແຈ່ວ ແຈ່ວ ແຈ່ວ ແຈ່ວປານບໍ່ວ່າເລີຍ. ມັນກິນໄດ້ຢູ່ ຄຳໃຫຍ່ເລີຍ. ໂມກໂລດ ໂມກໂລດ ໄອ້ກິນມາແລ້ວ. ໄດ້ຢູ່ດອກ. ແຊບໄດ໋ ແຊບ. ໝ່ຳ ເອີ ເຂົ້າປາກໄດ້ນະ. ເປັນຈັ່ງໃດ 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 ເວົ້າໄດ້ໄໝ? ຕອບໄດ້ໄໝ? ເອົານ້ຳກ່ອນ ເອົານ້ຳໃສ່ແຄນນີ້. ກິນບໍ່? ແຊບ ແຊບ. ໃສ່ບໍ່ທຳ. ຮຽກວ່າກະປິມັນ ແຕ່ບໍ່ແມ່ນ ມັນກະປິ. ບໍ່ແມ່ນ. ມັນຈະເປັນແຈ່ວແນວ ເບິ່ງເຜີນໆ ຄືວ່າຊັອກໂກແລັດ ແຕ່ສຸດທ້າຍມັນບໍ່ແມ່ນ. ມັນຄືຄາຣາເມວ. ນີ້ໆ ເບິ່ງ ເບິ່ງ ນີ້ປາກ ປາກ ເຂົ້າ ປາກເກມນະຄະ. ເປັນຈັ່ງໃດ ແຊບບໍ່? ແຊບ ແຊບ. ແຊບບໍ່ສາມ? ແປ້ງມັນນຸ້ມ ແປ້ງເຂົານີ້ ແປ້ງມັນນຸ້ມນະ ອ່ອນ. ສຳລັບຜູ້ໃດທີ່ຢາກມາ ມາໄດ້ເລີຍ ຢູ່ໃນປ້ຳນ້ຳມັນທາດ ຂົວຫຼວງ ຂົວຫຼວງ ເອີ ຂົວຫຼວງ ຮ້ານອາຫານໄທ. ເປີດທຸກມື້ເລີຍຫວາ? ເປີດແຕ່ 7 ໂມງເຊົ້າຮອດ 10 ໂມງ 7 ໂມງກາງຄືນ. ທຸກມື້ເລີຍ? ແມ່ນລະ. ບໍ່ມີມື້ ຈັນຮອດທິດ. ຈັນຮອດທິດ. ຕາມນັ້ນ ຕາມນັ້ນ. ສຳລັບຜູ້ໃດທີ່ເບິ່ງແລ້ວ ຢ່າລືມກົດໄລ ໄລ ກົດໄລ ກົດແຊ ກົດ Subscribe ຊ່ອງ YouTube. ກົດ Subscribe ໃຫ້ແດ່ເດີ ຈະໄດ້ເຮັດຄລິບຕໍ່ໄປ ກໍຈະໄດ້ກິນເຫັດ ຊື່ຊ່ອງ ແຊບ ຊື່ຊ່ອງ. ຂຶ້ນນີ້ແຫຼະ ກົດຊັບເລີຍ ກົດກະດິ່ງນຳ ກະຖືກໄລ ໄລລັວໆ ສຸດຍອດເລີຍ. ສຳລັບວັນນີ້ໄປລະ ອີ່ມ ບາຍ.